ນີ້ໄດ້ຢູ່ ຕຶບ ນີ້ເດ້ພີ່ນ້ອງເອີຍ ໄປ ຮຶບ ສີດຳເດີຂອງເຈົ້ານະ. ໂດຍ. ມັກຢູ່ບໍ່? ມັກ. ເຫັນເບິ່ງຄລິບລາວບໍ່ນະ ບ່າວລົງໄປນະ? ບໍ່. ພີ່ນ້ອງເດີເນາະ ເຟສບຸກຂອງນ້ອງໃຈດີເພິ່ນເນາະ ຊື່ວ່າໃຈດີ ມີໄຊ ມີໄຊ ພີ່ນ້ອງເອີຍເນາະ. ເປັນຮູບປົກຂອງນ້ອງເພິ່ນເອງ ພີ່ນ້ອງເອີຍ ນີ້ ປໍ ຖ້າວ່າບ່າວບຸນເຫັນໃນເຟສບຸກນີ້ ວ່າບໍ່ແມ່ນນ້ອງໃດນີ້ ລົດຈັກເນາະ ເພາະວ່າຮຽນ ມ.ນີ້ກໍຕ້ອງໄປໄກກວ່າເກົ່າແມ່ນບໍ່? ໂດຍ. ຕ້ອງຂີ່ລົດຈັກໄປ ຢ່າງໜ້ອຍມີຄັນໜຶ່ງກໍຍັງໄປທ່ຽວນຳກັນບໍ່? ຖ້າມີລົດຈັກນີ້ຊິຮຽນຕໍ່ບໍ່? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ມີລົດຈັກກໍຕ້ອງມີເງິນແດ່. ມີລົດຈັກກໍຕ້ອງມີເງິນເຕີມນ້ຳມັນເນາະ. ໂດຍ. ນ້ອງເກັບໄວ້ນຳໃຜ? ເກັບໄວ້ເອງ. ເກັບໄວ້ເອງ. ໂດຍ. ໃຫ້ແມ່ເຖົ້າໃຫ້ແມ່ຢູ່ບໍ່? ໂດຍ. ແບ່ງໄວ້ຢູ່ເນາະ. ໂດຍ. ໃຫ້ນ້າບ່າວ 100,000 ແລະໃຫ້ພໍ່ເຖົ້າ 100,000. ໃຫ້ນ້າບ່າວ 100,000 ພໍ່ເຖົ້າ 100,000. ນ້ອງກໍເບິ່ງຫັ້ນແຫຼະເດີ ຍາມມີເງິນມີຄຳທີ່ວ່າຜູ້ໃຫຍ່ເພິ່ນມອບໃຫ້ເນາະ ກະເບິ່ງແລະຜູ້ເພິ່ນລ້ຽງເຮົາມາເນາະ. ໂດຍ. ໃຫ້ເພິ່ນເລັກນ້ອຍເນາະ. ໂດຍ. ຫຼືວ່າສຸດແລ້ວແຕ່ນ້ອງນະ ຄິດເບິ່ງເອົາຫັ້ນແຫຼະເດີ. ໂດຍ. ຄືແມ່ຄືຫຍັງ ແລະປ້າລຸງຫຍັງກະເບິ່ງ ຄືເພິ່ນລ້ຽງເຮົາມາກະໄປຫັ້ນໄປນີ້ ເຮົາກະໃຊ້ສອຍຢ່າງປະຢັດ ແລະມີປະໂຫຍດຫັ້ນແຫຼະເນາະ. ໂດຍ. ຍາມມີເງິນກະໃຫ້ຄິດເຫັນທາງຄຸນຄ່າຂອງເງິນເນາະ ຄິດເຫັນແຕ່ຕອນເຮົາບໍ່ມີຫັ້ນແຫຼະເນາະ. ຈັກລ້ານແຫຼະ ລວມນັບເບິ່ງແມ່ນບໍ່? ບໍ່ຮູ້ຄືກັນ. ຍັງບໍ່ໃຫ້ນັບຢູ່. ໂດຍ. ນັບເບິ່ງແຫຼະເນາະ. ນັບເບິ່ງແຫຼະ. ລາວໄວ້ຢູ່ໝູ ຊື້ໝູ. ຮະ? ລາວຊື້ໝູ. ຊື້ໝູແຫຼະ. ໂດຍ. ຍັດຊື້ໝູໄວ້ບໍ່? ໝູໂຕໃຫຍ່ບໍ່? ໂຕນ້ອຍ. ໝູຫຍັງ ໝູຢາງຫຼືໝູດິນ? ໝູດິນ. ໂອ້ ລະວັງຕົກແຕກເດີເນາະ ເຜື່ອໄວ້ໃຫ້. ໂອ້ ມັນກໍເຕັມໝູງ່າຍແລ້ວນີ້ເນາະ. ໂດຍ. ມັນກໍຫຼາຍເຕີບຢູ່. ຈະວ່າຍັດເຂົ້າໄປນີ້ເຕັມເລີຍໄປຈັກນີ້ ໝູນ້ອຍເຈົ້າເນາະ. ໂດຍ. ອັນນີ້ກໍໂຕໃບນ້ອຍກໍເອົາໄວ້ໃສ່ຊອຍ ເພິ່ນຝາກມາໃຫ້ທາງນ້ອງໃຈດີ ພີ່ນ້ອງເອີຍເນາະ. ນ້ອງທັງນ້ອງໝູ່ຄູ່ນີ້ ເອື້ອຍນ້ອງນີ້ ເວລາໄປຫັ້ນຊື້ນັ້ນຊື້ນີ້ກໍຊື້ກິນນຳກັນບໍ່? ໂດຍ. ອ່ະ ຮັບເອົານຳບ່າວ. ຂອບໃຈ. ນີ້ແຫຼະພີ່ນ້ອງເອີຍເນາະ ກະມອບເປັນທີ່ຮຽບຮ້ອຍເນາະ ເງິນໃຫ້ນ້ອງສະສົມໄວ້ເທື່ອເລັກເທື່ອນ້ອຍເນາະ. ນ້ອງເພິ່ນກະສະຫຼາດຢູ່ ຊື້ ມັນຖິ້ມແຕ່ຕັ້ງນ້ອຍໆ ແລ້ວມັນກັບມາເອງ. ແຕ່ກ່ອນເມຍໃໝ່ແລ້ວ ເມຍໃໝ່ແລ້ວກັບມາເອົາເມຍ ເອົາແມ່ຂ້ອຍອີກ ແລ້ວນັ້ນກໍເອົາເມຍໃໝ່ອີກ ເອົາເມຍໃໝ່ກໍກັບມາຫາແມ່ຂ້ອຍອີກ. ບັດນີ້ນ້ອງຊາຍເຈົ້ານີ້ເປັນລູກຂອງແມ່ເຈົ້ານີ້ບໍ່? ໂດຍ. ກໍເປັນສາຍເລືອດດຽວກັນລະເນາະ ແມ່ນບໍ່? ຕ່າງພໍ່ຈຸງແມ່. ຕ່າງພໍ່. ພໍ່ນ້ອງຊາຍລາວຢູ່ພຸ້ນ ພໍ່ເຈດີລາວຢູ່ພຸ້ນ. ຄືແມ່ຂອງນ້ອງໃຈດີນີ້ມີແຟນໃໝ່ລະເນາະ. ໂດຍ. ກໍຄືໄດ້ລູກໜຶ່ງ. ໂດຍ. ບໍ່? ໂດຍ. ແລ້ວຕອນນີ້ລາວປະກັນເນາະ. ໂດຍ. ປະກັນແລ້ວ ປະກັບຜົວໃໝ່ແລ້ວ ພໍດີພໍ່ນ້ອງໃຈດີກັບມາອີກແມ່ນບໍ່? ໂດຍ. ພໍ່ໃຈດີກັບປະເມຍໃໝ່ຄືກັນ. ປະແລ້ວກັບມາເຂົ້າ ວ່າງ່າຍ ແຍກທາງກັນໄປ ແລ້ວຕ່າງຄົນຕ່າງມີຄອບຄົວແລ້ວເນາະ. ໂດຍ. ເມຍລາວໄດ້ເລີຍສອງສາມຄົນ. ເມຍພໍ່. ເມຍພໍ່. ໂດຍ. ລາວປະມານ ລູກລາວຫຼາຍ ລູກລາວຈົນເປັນສາວແລ້ວ. ລູກລາວຈົນສ່ຳຕົງນີ້ພຸ້ນ. ຂອບໃຈລຸງທີ່ເອົາເງິນມາໃຫ້ຫຼານ. ໂດຍ. ໃຫ້ເພິ່ນຢູ່ດີມີແຮງ. ໃຫ້ຢູ່ດີມີແຮງ. ໃຫ້ສຸຂະພາບຮ່າງກາຍແຂງແຮງ. ສຸຂະພາບຮ່າງກາຍແຂງແຮງ. ໃຫ້ໄດ້ບຸນໄດ້ກຸສົນຫຼາຍໆເດີ. ໃຫ້ໄດ້ບຸນໄດ້ກຸສົນຫຼາຍໆເດີ. ທີ່ຊ່ອຍຫຼານເນາະ. ທີ່ຊ່ອຍຫຼານ. ໂດຍ ສາທຸ. ສາທຸ. ມີແຕ່ນ້ອງລ້ຽງກະໄປຫັ້ນໄປນີ້ກະຊື້ໃຫ້ເພິ່ນກິນເນາະ. ໂດຍ. ເພາະວ່ານ້ອງລ້ຽງກະ ເວົ້າງ່າຍໆ ມີແຕ່ຜູ້ໃຫຍ່ເພິ່ນຝາກມາໃຫ້ນ້ອງໃຈດີເພິ່ນຫັ້ນນະ ພີ່ນ້ອງເອີຍເນາະ. ກະນ້ອງກໍບໍ່ຕ້ອງນ້ອຍໆຕຳໃຈເດີ. ບໍ່ເປັນຫຍັງເນາະ ສູ້ໆເນາະ. ໂດຍ. ຈັກມື້ ເຮົາມີກໍສ່ຳເຮົາມີຫັ້ນແຫຼະ. ຕົ້ນໝາກຫຸ່ງຊ້າງ ພີ່ນ້ອງເອີຍ ຕົ້ນບັກໃຫຍ່ສູງເນາະ. ເອົາ ຖ່າຍພາບບັນຍາກາດເນາະ ທາງດ້ານຫຼັງບ້ານ ຫຼັງເຮືອນຂອງນ້ອງ ຂອງແມ່ຕູ້ ພໍ່ຕູ້ ຫຼືວ່າອາຍະຂອງນ້ອງໃຈດີ ນ້ອງລຽງ ນ້ອງແຕງຈິງ ພີ່ນ້ອງເອີຍເນາະ. ເປັນພາບທີ່ເພິ່ນກຳລັງປູກມັນແລ້ວເນາະ ຕົ້ນມັນ ພີ່ນ້ອງເອີຍ ເປັນສວນມັນເນາະ. ຂຶ້ນໄປທາງພຸ້ນກະແມ່ນທາງໄປສວນນ້ອງເພິ່ນ ພີ່ນ້ອງເອີຍເນາະ. ເປັນພາບມຸມສູງໃຫ້ພີ່ໃຫ້ນ້ອງໄດ້ຮັບຊົມມື້ນີ້ ພີ່ນ້ອງເອີຍ. ໂອ້ ພີ່ນ້ອງ ຂ້າງຫຼັງແມ່ນເປັນກ້ວຍເປັນຫຍັງເລີຍແຖວນີ້. ຄັກອີ່ຫຼີ ວິວທິວທັດເນາະ. ອາກາດເຢັນ ພີ່ນ້ອງເອີຍ ຄ່ອນຂ້າງຈະເຢັນເນາະ ຕ່າງກັບທາງບ້ານເຮົາຫຼາຍ ພີ່ນ້ອງເອີຍເນາະ. ເຢັນຄັກເຢັນແນ່ເນາະ ລົມໂຊຍມາ ຕາເວັນກະແສງແດດສ່ອງແບບອາກາດດີຫັ້ນນະ ພີ່ນ້ອງເອີຍເນາະ ເໝາະກັບການພັກຜ່ອນເນາະ. ແຕ່ວ່າເຂດທາງບ້ານເພິ່ນທາງນີ້ກະເຮັດວຽກທຸກມື້ເນາະ ເໝາະກັບການເຮັດວຽກນຳແດ່ເນາະ ມັນບໍ່ຮ້ອນ ມັນບໍ່ຫຍັງແນວໃດ ພີ່ນ້ອງເອີຍ. ເຢັນດີ ຄົນແລງມາໜາວພຸ້ນແຫຼະເນາະ. ເອົາ ພີ່ນ້ອງເອີຍ ເປີດຄລິບເປີດພາບມາ EP 2 ຢູ່ບ້ານນ້ອງໃຈດີມື້ນີ້ ພີ່ນ້ອງເອີຍເນາະ. ຫຼັງຈາກໄດ້ມອບລົດຖີບເນາະ ກໍມີຮອຍຍິ້ມ ຮອຍຫົວເລາະດີໃຈເນາະ ກັບນ້ອງໃຈດີ ນ້ອງລຽງເພິ່ນ ພີ່ນ້ອງ. ໂອ້ ຖ້າວ່າຄົບນ້ອງແຕງຈິງນີ້ແຮ່ງຊິດີ ພີ່ນ້ອງເອີຍເນາະ. ພາບມັນກໍຊິໂອເຄກວ່ານີ້ເນາະ ຄົບສາມສາວນ້ອຍເພິ່ນ ພີ່ນ້ອງເອີຍເນາະ. ນ້ອງເພິ່ນໄປສະຫວັນນະເຂດເນາະ ໄປຢ້ຽມພີ່ນ້ອງທາງພໍ່ເນາະ ເປັນມື້ຄົບຮອບຂອງແມ່ເຖົ້າຂອງນ້ອງແຕງຈິງ ເພິ່ນເສຍຊີວິດໄປວ່າຊັ້ນ. ໂອ້ຍເນາະ ກໍເລີຍເຂົ້າໄປໃນຕົວເມືອງ ຫຼືວ່າເຂົ້າໄປໃນນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ພີ່ນ້ອງເອີຍ. ເຮົາກໍເລີຍບໍ່ໄດ້ພໍ້ນ້ອງເພິ່ນຊ້ຳ ບໍ່ຮູ້ວ່ານ້ອງເພິ່ນຊິມາມື້ໃດ ພີ່ນ້ອງເອີຍ. ແຕ່ EP ນີ້ ທາງບຸນກໍຊິມາຖ່າຍທຳໃຫ້ພີ່ນ້ອງເນາະ ແລ້ວກໍຊິມີທາງພີ່ໃຈດີເນາະ ຈາກຝັ່ງໄທ ທີ່ເພິ່ນໂອນເງິນມາໃນຮອບກ່ອນ ບຸນກໍຍັງບໍ່ໄດ້ມອບ ເພິ່ນມາມອບໃນມື້ນີ້ເນາະ. ກໍຖືວ່າເປັນເງິນເຮັງເນາະ ເປັນເງິນທີ່ທາງຜູ້ໃຫຍ່ເພິ່ນສົ່ງມາ ເພື່ອຢາກໃຫ້ນ້ອງໃຈດີເພິ່ນໄດ້ມີທຶນການສຶກສາເນາະ. ແຕ່ກະເສຍດາຍ ເສຍດາຍ ພີ່ນ້ອງເອີຍ ທີ່ນ້ອງໃຈດີເພິ່ນວ່າຊິບໍ່ຮຽນຕໍ່ແລ້ວ ພີ່ນ້ອງເອີຍເນາະ. ໂອ້ຍເນາະ ຢາກໃຫ້ນ້ອງເພິ່ນຮຽນຈົນຮອດຈົບ ມ.7 ພຸ້ນໃດ໋ ພີ່ນ້ອງເນາະ. ກະຊິ ເພາະວ່າຮຽນຈົບສູງເນາະ ໜ້າທີ່ການງານເນາະ ເວລາເຮົາໄປເຮັດວຽກເຮັດງານ ມັນກະຊິອັນດັບຂຶ້ນເນາະ ຕ່າງກວ່າເຮົາຮຽນບໍ່ສູງເດ້ ພີ່ນ້ອງເນາະ. ໜ້າທີ່ການງານມັນກໍຊິດີກວ່າຫັ້ນແຫຼະເນາະ. ຕອນຈົບ ມ.7 ນີ້ເຂົາເປັນຝ່າຍບັນຊີໄດ້ເດ້ ພີ່ນ້ອງເອີຍເນາະ. ມີໃບປະກາດຈົບ ມ.7 ຄັກແນ່ ກໍຊິໄຄກວ່າ ວຽກມັນກໍຊິບໍ່ໜັກ ເປັນວຽກເບົາເນາະ. ເອົາ ກ່ອນອື່ນເດີ ພີ່ນ້ອງເດີ ທາງບຸນສາລະວັນ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເດີ. ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນສາລະວັນເນາະ ແລ້ວກໍສະບາຍດີປີໃໝ່ເນາະ ທາງປີໃໝ່ທາງຫວຽດນາມເນາະ ແລ້ວກໍປີໃໝ່ທາງພໍ່ແມ່ພີ່ນ້ອງທາງເຊື້ອສາຍຈີນເນາະ. ກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂໍໃຫ້ລ່ຳໆລວຍໆ ປີໃໝ່ກໍໄດ້ ພີ່ນ້ອງເອີຍເນາະ. ທາງພາສາຈີນເພິ່ນເນາະ ເພິ່ນວ່າສະບາຍດີປີໃໝ່ຈັ່ງໃດ ອີ່ຫຍັງກໍພີ່ນ້ອງ ມັນກໍຊິມີຫຼາຍພາສາເນາະ ທາງຈີນມັນມີຈີນຈິ້ວ ຈີນຫຍັງແຫຼະພີ່ນ້ອງ ຫຼາຍຢ່າງຢູ່ເນາະ. ແຕ່ວ່າທາງຫວຽດນາມນີ້ ເວົ້າດີວ່າ chúc mừng năm mới ເນາະ ແປວ່າສະບາຍດີປີໃໝ່ວ່າຊັ້ນ ພີ່ນ້ອງເອີຍເນາະ. ມາ ຊິມາເບິ່ງເນາະ ທາງນ້ອງໃຈດີເພິ່ນພາກັນແອບລົດຖີບແລ້ວບໍ່ ຫຼືວ່າຈັ່ງໃດເນາະ. ຍາມບັນຍາກາດແລງໆແບບນີ້ ຢາກໃຫ້ນ້ອງເພິ່ນຝຶກເນາະ ແລ້ວກະຮຽນຂັບລົດ ພີ່ນ້ອງເນາະ ລົດຖີບເນາະ ຮຽນຖີບລົດຖີບຫັ້ນແຫຼະ ຈັກກະຍານ ເພື່ອໃຫ້ຊິໄດ້ເປັນແດ່ລະ ຖ້າເຮົາບໍ່ຮຽນບໍ່ແອບກໍບໍ່ໄດ້ເປັນເດ້ ພີ່ນ້ອງເອີຍ. ດຽວມາລອງເບິ່ງນຳກັນເນາະ ວ່ານ້ອງເພິ່ນຊິຖີບເປັນບໍ່ເນາະ. ໄປພີ່ນ້ອງ ກັບນ້ອງໃຈດີ ແຕ່ວ່ານ້ອງລ້ຽງນີ້ເປັນແລ້ວເນາະ ແຕ່ວ່ານ້ອງໃຈດີນີ້ຍັງບໍ່ເປັນເນາະ. ໄປພີ່ນ້ອງ ດຽວໄປເບິ່ງນຳກັນ. ໄປ ມາແລ້ວບໍ່? ເອົາພີ້ ເອົາພີ້. ໂອ້ ລາວເປັນຢູ່ເດ້ພີ່ນ້ອງເອີຍເນາະ ແຕ່ວ່າລາວຢາກອາຍຊື່ໆເດ້. ລະວັງລົດເດີ. ໂອ້ ມາແລ້ວພີ່ນ້ອງເອີຍ. ໂອ້ ຍັງຂາດແຕ່ນ້ອງແຕງຈິງ. ໂອ້ ມາແລ້ວ ມາແລ້ວ. ຮຶບ ຮຶບ. ມາ ມາ ຂີ່ມາພີ້ ຂີ່ມາພີ້ ຂີ່ມາໃຫ້ທາງປ້າລຸງເພິ່ນເບິ່ງແດ່. ໂອ້ ມາແລ້ວພີ່ນ້ອງເອີຍ. ຮຶບ ເດ້ ລາວຂີ່ເປັນຢູ່ເດ້ ລາວອາຍຊື່ໆບໍ່? ໂອ້ ຫັ້ນເດ້ ເອົາ ລອງເບິ່ງ ລອງເບິ່ງ ໝຸນ ໝຸນເລີຍ ໝຸນເລີຍ. ເອີຍ ອາຍພີ່ນ້ອງ ນ້ອງເພິ່ນອາຍ. ລອງຖີບເບິ່ງ ລອງຖີບເບິ່ງ. ຮຶບ ຮຶບ ໄປເລີຍ. ເອີ ເດ້ ເປັນຢູ່. ກ່ຽວມາບາດນີ້ ກ່ຽວມາ. ເດ້ ເປັນຢູ່ພີ່ນ້ອງເອີຍ. ໂອ້ ເໝາະເລີຍ ເໝາະກັບຄົນເລີຍ ສີແດງນີ້ເນາະ ສີແດງແທງໃຈ ຈັກກະຍານສີແດງ. ເອົ້າ ເດ້ ເປັນຢູ່ເດ້ເນາະ. ອັນນ່າ ຖ້າມັນຕ່ຳກໍຈ້ອນຂຶ້ນອີກເດີນ້ອງເດີ. ປັບເບາະຂຶ້ນອີກ. ພີ້ໆ ຂີ່ມາຫາອຸ່ນພີ້ມາ ອຸ່ນຊິປັບໃຫ້ມາ. ຂີ່ມາ ຂີ່ມາ ຂີ່ມາພີ້ ຂີ່ມາພີ້ ຂີ່ມາພີ້. ຮະ ພໍດີບໍ່? ເດ້ ໄດ້ຢູ່. ຮຶບ ນີ້ເດ້ພີ່ນ້ອງເອີຍ ເປັນແລ້ວ ເປັນແລ້ວ. ເພິ່ນອາຍຊື່ໆເນາະ. ພີ້ ພີ້ ຂີ່ມາຫາອຸ່ນກ່ອນ ດຽວເພິ່ນຊິບອກວິທີປັບເບາະ. ເອົາພີ້ ປອດຢູ່ໃນ ປອດຢູ່ໃນ ນີ້ມາຈອດນີ້ເລີຍ. ຈອດນີ້ເລີຍ. ໂອເຄ ນີ້ເດີ ຂໍອະນຸຍາດແປັບໜຶ່ງ. ນີ້ນ້ອງໃຈດີ ຮຶບ ນີ້ ພີ້ອຸ່ນຊິບອກ ພີ້ ພີ້ ມາໃກ້ໆ ພີ້ ນີ້ເດີ ເວລາເຮົາຈະປັບເບາະເດີ ແກະໂຕນີ້ອອກນີ້ ນີ້ ເດ້ ເອົາຂຶ້ນໄດ້ ເອົາອອກໄດ້ນີ້. ນີ້ ປັບໄດ້ ຖ້າວ່າຊົ່ວຂາເຈົ້າມັນຍາວຫັ້ນນະເນາະ ນີ້ມັນບໍ່ຖະໜັດກໍປັບເອົາ ນີ້ ນີ້ ຢ່າໃຫ້ມັນຕ່ຳກໍໄດ້ນີ້ ນີ້ ຖ້າມັນຕ່ຳໆໂພດກໍປັບຂຶ້ນແນວນີ້ ຮ່ອນຂຶ້ນແນວນີ້ ນີ້ ນີ້ ແລ້ວກະ ນີ້ ນີ້ ງັບເຂົ້າຄືນນີ້ ໃຫ້ອອກແຮງໜ້ອຍໜຶ່ງ ນີ້ ໄດ້ບໍ່? ໃຫ້ລອງສອນເອົາ ລອງສອນກັນເອົາ. ໄປ ຮຶບ ໃຊ່ ເອົາ ມາສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ສະບາຍດີ. ຂໍອະນຸຍາດໜີບໄມນ້ອງໃຈດີແດ່ພີ່ນ້ອງເອີຍ. ເປັນໃດ ບໍ່ໄດ້ໂທຫານ້ອງແຕງຈິງບໍ່? ໂທ ໂທແລ້ວ? ໂດຍ. ໂທໄດ້ບໍ່ຕອນນີ້? ໄດ້. ໂທລະສັບຢູ່ນຳໃຜ? ໂທລະສັບເຈົ້າມີບໍ່? ໄປເອົາມາໂທເບິ່ງຫາ. ເອີຍ ພີ່ນ້ອງເອີຍເນາະ ປ້າລຸງເພິ່ນລະຖາມຫາຢູ່ ວ່ານ້ອງບໍ່ຄົບສາມຄົນ ວ່າງ່າຍຊະເນາະ ຄົບແຕ່ສອງຄົນເນາະ. ນ້າບ່າວຖາມແດ່ ດີໃຈບໍ່? ດີໃຈ. ໄດ້ແຕ່ ໄດ້ຖີບໄດ້. ໂດຍ. ບ່າວຫຍັງນະ ເຂົາໃຫ້ເງິນ 350,000 ບ່າວລາວ. ໂອ້ ໃຫ້ເງິນອີກແຫຼະ. ໂດຍ. ໂອ້ ໄດ້ລົດຖີບພ້ອມ ໄດ້ໃຫ້ເງິນພ້ອມບາດນີ້. ເອົາ ດຽວໄປຂີ່ນະລະ. ຕັ້ງໄວ້ກ່ອນ. ແຕ່ສຽງມັນເບົາແຮງ. ບໍ່. ໜ້າຈໍຂາດ ໜ້າຈໍ ແບບໜ້າຈໍເສື່ອມ. ໜ້າຈໍເສື່ອມ. ໃຊ່ ລາວບໍ່ຮັບຊ້ຳບໍ່ຈັກ. ຄືຄ່ອຍແທ້. ບໍ່ຮູ້ ມັນສຽງມັນ ຄ່ອຍ ແມ່ສັບມັນຕ້ອງສັບ. ໂທລະສັບເຈົ້າເອງບໍ່ນີ້? ແມ່ນ. ໄອ້ສັບເກີນ. ຄືຄ່ອຍແທ້. ເລັ່ງສຸດເດ້ເນາະ. ໂດຍ. ຍົກຢ່າງນັ້ນໄດ້. ເພິ່ນບໍ່ຮັບຊະ ສົງໄສເພິ່ນຄາວຽກຈັກ ຫາ ລາວບໍ່ຮັບ. ມື້ອື່ນຊິຂີ່ໄປເລີຍບໍ່ໂຮງຮຽນ? ບໍ່ຄືກັນ. ບໍ່ຄືກັນ. ໂດຍ. ບໍ່ເປັນຫຍັງດອກ ບໍ່ຮັບກໍຢ່າລະດອກ ສົງໄສເພິ່ນຄາວຽກໄປຈັກເນາະ. ສະແດງວ່ານ້ອງໄອ້ໃຈດີນີ້ເຄີຍຂີ່ມາກ່ອນບໍ່? ລົດຖີບນີ້? ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ອ້າຍຊື້ມາໃຫ້ນະ ຈັບຂີ່ເລີຍບັດນີ້ບໍ່? ໂດຍ. ເອົ້າ ແຟດອັນ ໃນແຟດອັນ. ໄດ້ ໄດ້ພີ່ນ້ອງ. ເຫັນໄດ້ແທ້ອັນໃດ. ແກລມເດີ ແກລມ. ມີເຟສນຳບ່າວບໍ່? ແມ່ນໆ ເພິ່ນເຟສນຳບ່າວ. ແອັດແລ້ວເປັນເພື່ອນ. ເອີ ນຳບ່າວຮັບເລີຍເດ້. ເຟສ ນຳບ່າວຮັບແລ້ວບໍ່? ຮັບແລ້ວ. ຊື້ເຂົາເອົາແລ້ວໂທກັບຈິງໆ. ໂທກັບແລ້ວບໍ່? ໂທກັບຈິງໆ. ຈິງໆ. ສະບາຍດີຈິງ ແຈ້ງຈິງ. ເບິ່ງແລ້ວອັນນັ້ນ ກ້ອງມັນມົວ. ສະບາຍດີ. ໃສ ເອົາ ຄືບໍ່ເຫັນລາວ? ລາວບໍ່ໄດ້ເປີດກ້ອງ ບອກໃຫ້ລາວເປີດກ້ອງ. ແມ່ ໄວ້ສັບ ສັບ ເປີດກ້ອງຈິງໆ. ແມ່ ໂທລະສັບແມ່ເບິ່ງ ໄປເອົາສັບນັ້ນ. ບໍ່ ມັນຕະກີ້ໂທ ໂທລະສັບເຈົ້າມັນເພ ແລ້ວ ໂທມັນກິ້ງ ມັນກິ້ງທັດຕະກີ້ ອັນໂທແລ້ວ. ຢູ່ໃສນີ້ ໃຈດີ ເອ ແຕງຈິງ? ຢູ່ສະຫວັນ. ຢູ່ສະຫວັນ. ໂອ້ຍ ນ້າບ່າວມາມອບລົດຖີບໃຫ້ ບັດບໍ່ເຫັນຊ້ຳ. ມື້ໃດມານະລູກ? ບໍ່ຮູ້ລະ. ໄປໄດ້ຈັກມື້ລະ? ບະ ມັນບໍ່ໄດ້ມີ ນີ້ເດ້ພີ່ນ້ອງເອີຍ. ຢູ່ບ້ານໃດສະຫວັນນະ? ນີ້ສັບນີ້ແຈງ ໂທລະສັບນີ້ອີກ. ວ່າງຈິງ ໂທໂທລະສັບມາຈະດີນະ. ໂດຍ ສະບາຍດີ. ສະບາຍດີລູກ. ອໍ ໂທລະສັບນ້ອງອັນນີ້ບັດນີ້. ເອົາ ຍີ່ຫໍ້ຄືກັນຕິອັນນີ້ເນາະ? ບໍ່ ບໍ່ຄືບໍ່? ບໍ່ຄື. ພີ່ໆ ຍັງພີ່ ຍັງປາລຸງບໍ່ເຫັນ. ນັ້ນແຫຼະ ເອົາ ໂຕ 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 ມາລຽງອີກແລ້ວ. ໂອເຄ ໄດ້ແລ້ວ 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 ຍ້ອນແລ້ວ. ໂທ ນີ້ພີ່ນ້ອງເອີຍເນາະ ສະບາຍດີປ້າລຸງແດ່. ສະບາຍດີ. ລົດຖີບ ລົດຖີບມາຮອດເຮືອນແລ້ວເດີ. ໂດຍ. ໃຫ້ແມ່ເຈົ້າຮັບໄວ້ແລ້ວ ເພິ່ນເອົາເມືອເຮືອນແລ້ວບໍ່? ເມືອເຮືອນແລ້ວ. ສີດຳເດີຂອງເຈົ້ານະ. ໂດຍ. ມັກຢູ່ບໍ່? ມັກ. ເຫັນເບິ່ງຄລິບບ່າວບໍ່ນະ ບ່າວລົງໄປນະ? ບໍ່. ເຂົ້າຢູທູບ ບໍ່? ລາວເຂົ້າຢູທູບບໍ່ໄດ້ບໍ່? ເຂົ້າໄດ້ ແຕ່ລາວບໍ່ມັກເບິ່ງ. ບໍ່ຮູ້ຕິວ່າຢູ່ບ້ານໃດຕິ? ບໍ່ຮູ້. ຢູ່ໃນຕົວເມືອງເລີຍບໍ່? ຄືບໍ່ຖາມພໍ່ ໄປຮອດສະຫວັນແລ້ວບໍ່ຮູ້ບ້ານຢູ່ ບໍ່ ໄປມື້ນີ້ຖາມເພື່ອລ່າສຸດ ຖາມພໍ່ ຖາມພໍ່ ພໍ່ຢູ່ບ້ານໃດລະ? ຖ້າຮູ້ນັ້ນນີ້ ນ້າບ່າວກໍໄປຢ້ຽມແລ້ວເດ້ ຢູ່ສະຫວັນ ໃກ້ໆກັນໜຶ່ງກັບບ້ານນ້າບ່າວ. ເພິ່ນນີ້ກິນກຸດບໍ່? ເພິ່ນກິນກຸດບໍ່? ໂດຍ ນ້າສາວ. ຍັງບໍ່ຮູ້ວ່າມື້ໃດຊິມາຕິ? ບາງເທື່ອກໍມື້ວັນພະຫັດ ວັນສຸກນີ້ແຫຼະ. ເມືອແບບໃດ? ລົດຈັກນີ້ບໍ່? ຂີ່ລົດໄປ. ໂດຍ. ເຂັນເນາະ ນີ້ ໄດ້ແລ້ວວ່າຊິລົດຖີບ ໄດ້ແລ້ວເດີລົດຖີບ. ຄິດຮອດບໍ່? ຄິດຮອດ ເຄີຍຢູ່ນຳກັນຕະຫຼອດເນາະ. ດົນແລ້ວບໍ່ໄດ້ຈາກກັນ? ດົນແລ້ວ. ບໍ່? ແຕ່ຍັງນ້ອຍເລີຍບໍ່? ໂດຍ. ບາດນີ້ມາຮອດ 14 ປີແລ້ວຈັ່ງຈາກກັນນີ້ບໍ່? ໂດຍ. ໂອ້ ຈັ່ງຊິຮອດກັນນະເນາະ. ຢ່າລືມເຂົ້າຈີ່ສະຫວັນເດີວ່າຊິ. ຢ່າລືມເຂົ້າຈີ່ສະຫວັນເດີ. ຄິດຮອດໝູ່ ນ້ຳຕາຊິໄຫຼແລ້ວ ຄິດຮອດແຮງບໍ່? ຢາກມາບໍ່? ແມ່ເຈົ້າເອົາລົດຖີບເມືອແລ້ວ ຢູ່ເຮືອນເຈົ້າພຸ້ນ. ສີດຳ. ສີດຳ ສີເຈົ້າມັກເລີຍ. ບ່າວວິນຄິດຮອດຢູ່ ມາບໍ່ເຫັນເຈົ້າ. ມາກິນກຸດເລີຍ ແລ້ວມາຊ່ອຍນ້າສາວລ້າງຖ້ວຍບ່ວງ. ຊ່ອຍລ້າງຖ້ວຍບ່ວງ. ໂດຍ. ໄດ້ແລ້ວບໍ່ເງິນອັງເປົາ ເງິນຊອງແດງໄດ້ແລ້ວບໍ່? ຍັງ ມື້ອື່ນພຸ້ນແຫຼະ. ໄດ້ແລ້ວປັນກັນເດີ. ນີ້ນະເລີຍ. ຝາກຂອບໃຈພໍ່ເພັດເພິ່ນແດ່ ພໍ່ເພັດເພິ່ນຝາກລົດຖີບມາໃຫ້ນະ ຂອບໃຈພໍ່ເພັດເພິ່ນເດີ. ໂດຍ. ເດ້ ຕັ້ງກ້ອງແລ້ວພີ່ນ້ອງເອີຍ. ຮະ? ມື້ອື່ນຂອບໃຈໄດ້ບໍ່? ໄດ້ ໄດ້ ບໍ່ເປັນຫຍັງ. ໂດຍ. ເພິ່ນບໍ່ມີຄົນຈັບກ້ອງໃຫ້. ບໍ່ເປັນຫຍັງລູກ ບໍ່ເປັນຫຍັງ. ຂອບໃຈເດີພໍ່ເພັດ. ໂດຍ ວ່າຊີ້. ຂອບໃຈເດີພໍ່ເພັດ. ກັບມາໄວເດີ ສອງສ່ຽວຖ້າຢູ່ນີ້ ສອງສ່ຽວຖ້າຢູ່ພີ່ນ້ອງເອີຍ. ຊື້ກະແລັມເດີ. ລົດຖີບມາແລ້ວ ພາກັນໄປຫາຂາຍກະແລັມບາດນີ້ ກະແລັມຢູ່ໂຮງຮຽນ. ດີໃຈ. ອາຈານລາວ. ຮະ? ຖາມອາຈານລາວ. ອາຈານລາວ. ອາຈານລາວຢູ່ນີ້ແຫຼະ ມານຳກັນ ເພິ່ນເຄີຍເຫັນມານຳກັນເດ້ເນາະ. ໂດຍ. ມື້ວານນີ້ລາວຈົນບໍ່ຢາກເມືອຢູ່ສະຫວັນ ຈົນບໍ່ຢາກເມືອ. ລາວຫຼິ້ນຢູ່ນີ້ລະມ່ວນເດ້ເນາະ ທີມງານມາຢ້ຽມມາຢາມເດ້. ເສຍດາຍ ມາມື້ໜ້າຈັ່ງຂີ່ກໍໄດ້ ເມື່ອວັນພະຫັດວັນສຸກເດີ. ໂອເຄ ຊະ ຊ່ອຍວຽກນ້າສາວຊະເດີ. ສະບາຍດີປ້າລຸງແດ່ ບາຍບາຍ. ໂດຍ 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 ໂດຍ. ອ່ະ ເນາະ ເຟສນ້ອງໃຈດີຊື່ແນວໃດ? ໃຈດີມີໄຊ. ໃຈດີມີໄຊ. ໂດຍ. ບໍ່ ໃສນະ ບ່າວເບິ່ງ ໃຈດີມີໄຊເປັນພາສາຫຍັງ? ພາສາລາວ. ນ້ອງເດີເປັນຄົນຕິດຕັ້ງເຟສໃຫ້ລາວ. ວ່າ ໂອ້ ເຮົາກໍມີເພື່ອນ 33 ຄົນ. ນ້ອງໃຈດີມີໄຊເນາະ. ໃຫ້ປ້າລຸງເບິ່ງບໍ່? ໄດ້. ໃຫ້ໄດ້ ໃຫ້ເບິ່ງໄດ້ບໍ່? ໂດຍ. ນີ້ພີ່ນ້ອງເອີຍເນາະ ເຟສຂອງນ້ອງ ໃຈດີເນາະ ເປັນເພື່ອນເລີຍ. ບາດນີ້ແລ້ວ ປ້າລຸງເພິ່ນຊິແອັດມາຂໍເປັນໝູ່ເປັນເພື່ອນ ໄດ້ບໍ່? ໄດ້. ນີ້ພີ່ນ້ອງເອີຍເນາະ ໂອ້ ວ່າແຕ່ປ້າລຸງບໍ່ຈັກຜູ້ບ່າວ ເຮົາມີຜູ້ບ່າວບໍ່ຈັກນີ້ເນາະ. ບໍ່ມີ. ນີ້ເດີພີ່ນ້ອງເດີເນາະ ເຟສບຸກຂອງນ້ອງໃຈດີເພິ່ນເນາະ ຊື່ວ່າໃຈດີ ມີໄຊ ມີໄຊ ພີ່ນ້ອງເອີຍເນາະ. ເປັນຮູບປົກຂອງນ້ອງເພິ່ນເອງ ພີ່ນ້ອງເອີຍ ນີ້. ປໍ ຖ້າວ່າບ່າວບຸນເຫັນໃນເຟສບຸກນີ້ ວ່າບໍ່ແມ່ນນ້ອງໃດນີ້ເນາະ ຄືກັນບໍ່? ຕ່າງ ໃສ່ຟິວເຕີ ມັນຕ່າງກັນ. ຫູດັງໂດ່ງເນາະ. ເກັບໄວ້ໂທລະສັບເນາະ. ເອົາ ພີ່ນ້ອງເອີຍເນາະ ດຽວ ຈັກກະຍານສີແດງເນາະ ພໍດີມີທາງຜູ້ໃຫຍ່ເພິ່ນເດີ. ໂດຍ. ເມື່ອກີ້ທາງອາຈານລາວມອບເງິນໃຫ້ແລ້ວເນາະ. ໂດຍ. ມື້ນີ້ທາງບຸນກໍມີເງິນມອບໃຫ້ຄືກັນ. ມີທາງຜູ້ໃຫຍ່ໃຈດີເພິ່ນຢູ່ທາງຝັ່ງໄທພຸ້ນລະເດີ. ໂດຍ. ມອບໃຫ້ເປັນທຶນການສຶກສາ. ເປັນຫຍັງຄືບໍ່ຢາກຮຽນຕໍ່? ປ້າລຸງເພິ່ນເສຍດາຍ ເສຍດາຍ ຢາກໃຫ້ນ້ອງຮຽນຕໍ່. ນ້ອງລຽງນີ້ຮຽນຕໍ່ບໍ່? ບໍ່ມີເງິນ. ບໍ່ມີເງິນຮຽນຄືກັນ. ໂດຍ. ເພາະວ່າຮຽນ ປ້າລຸງເພິ່ນວ່າ ໂອ້ ຄືບໍ່ບອກນ້ອງ ແນະນຳນ້ອງ ບັດນີ້ຮຽນຕໍ່ແດ່ເນາະ. ໄປຮຽນພຸ້ນເຮົາຕ້ອງໃຊ້ເງິນແມ່ນບໍ່? ໜຶ່ງກໍຮຽນ ມໍ ເດ້ພີ່ນ້ອງເນາະ. ຮຽນ ມໍ ນີ້ກໍຕ້ອງ ໜຶ່ງກໍຕ້ອງມີລົດຈັກເນາະ ເພາະວ່າຮຽນ ມໍ ນີ້ກໍຕ້ອງໄປໄກກວ່າເກົ່າແມ່ນບໍ່? ໂດຍ. ຕ້ອງຂີ່ລົດຈັກໄປ. ຢ່າງໜ້ອຍມີຄັນໜຶ່ງກໍຍັງໄປທ່ຽວນຳກັນບໍ່? ຖ້າມີລົດຈັກນີ້ຊິຮຽນຕໍ່ບໍ່? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ມີລົດຈັກກໍຕ້ອງມີເງິນແດ່. ມີລົດຈັກກໍຕ້ອງມີເງິນເຕີມນ້ຳມັນເນາະ. ໂດຍ. ກໍເລີຍຄິດວ່າບໍ່ຢາກຮຽນຕໍ່ເນາະ. ເງິນທີ່ພາທາງຜູ້ໃຫຍ່ເພິ່ນມອບໃຫ້ແຕ່ລະເທື່ອນີ້ ນ້ອງເກັບໄວ້ນຳໃຜ? ເກັບໄວ້ເອງ. ເກັບໄວ້ເອງ. ໂດຍ. ໃຫ້ແມ່ເຖົ້າໃຫ້ແມ່ຢູ່ບໍ່? ໂດຍ. ແບ່ງໄວ້ຢູ່ເນາະ. ໂດຍ. ໃຫ້ນ້າບ່າວ 100,000 ແລ້ວ ແລະ ໃຫ້ພໍ່ເຖົ້າ 100,000. ໃຫ້ນ້າບ່າວ 100,000 ໃຫ້ພໍ່ເຖົ້າ 100,000. ນ້ອງກໍເບິ່ງຫັ້ນແຫຼະເດີ ຍາມມີເງິນມີຄຳທີ່ວ່າຜູ້ໃຫຍ່ເພິ່ນມອບໃຫ້ເນາະ ກໍເບິ່ງແລະຜູ້ເພິ່ນລ້ຽງເຮົາມາເນາະ. ໂດຍ. ໃຫ້ເພິ່ນເລັກນ້ອຍເນາະ. ໂດຍ. ຫຼືວ່າສຸດແລ້ວແຕ່ນ້ອງລະ ຄິດເບິ່ງເອົາຫັ້ນລະເດີ. ໂດຍ. ຄືແມ່ຄືຫຍັງ ແລະ ປ້າລຸງຫຍັງກໍເບິ່ງ ຄືເພິ່ນລ້ຽງເຮົາມາກໍໄປຫັ້ນໄປນີ້ ເຮົາກໍໃຊ້ສອຍຢ່າງປະຢັດ ແລະ ມີປະໂຫຍດຫັ້ນເນາະ. ໂດຍ. ຍາມມີເງິນກໍໃຫ້ຄິດເຫັນທາງຄຸນຄ່າຂອງເງິນເນາະ ຄິດເຫັນແຕ່ຕອນເຮົາບໍ່ມີຫັ້ນແຫຼະເນາະ. ໂດຍ. ທຸກຍາກລຳບາກສ່ຳໃດເຮົາບໍ່ມີເງິນເນາະ. ໂດຍ. ຍາມເຮົາມີເງິນ ຜູ້ໃຫຍ່ເພິ່ນມາມອບໃຫ້ເນາະ ຈັກລ້ານແຫຼະ ລວມນັບເບິ່ງແລ້ວບໍ່? ບໍ່ຮູ້ຄືກັນ. ຍັງບໍ່ໃຫ້ນັບຢູ່. ໂດຍ. ນັບເບິ່ງແຫຼະເນາະ. ນັບເບິ່ງແຫຼະ. ລາວໄວ້ຢູ່ໝູ່ ຊື້ໝູ່. ຮະ? ລາວຊື້ໝູ່. ຊື້ໝູແຫຼະ. ໂດຍ. ຍັດຊື້ໝູໄວ້ບໍ່? ໝູໂຕໃຫຍ່ບໍ່? ໂຕນ້ອຍ. ໝູຫຍັງ ໝູຢາງຫຼືໝູດິນ? ໝູດິນ. ໂອ້ ລະວັງຕົກແຕກເດີ. ມີແຕ່ວ່າເພິ່ນໃຫ້ມາແລ້ວກໍຍັດໄວ້ ຍັດໄວ້ເນາະ ປ່ອນໄວ້ເນາະ. ໂດຍ. ດີລະ ດີລະ ພີ່ນ້ອງເອີຍ. ຕອນນີ້ອາຍຸ 14 ບໍ່? 12. 12 ແລ້ວກໍໄປຫາເປີດບັນຊີໄວ້ບັດນີ້ເດີ ເປີດບັນຊີໄວ້. ເປີດບັນຊີທະນາຄານເດ້ ເກັບໄວ້ທະນາຄານດີກວ່າເນາະ. ເອົາ ເພິ່ນກໍຊິມອບເງິນໃຫ້ເນາະ ຈຳນວນເງິນກໍ 325,000 ເນາະ. ຫຼາຍເດ້ພີ່ນ້ອງເອີຍ ນີ້ຄູນແລກເປັນເງິນ ເງິນນ້ອຍມາເນາະ ເພື່ອໄວ້ໃຫ້ ໂອ້ ມັນກໍເຕັມໝູງ່າຍແລ້ວນີ້ເນາະ. ໂດຍ. ມັນກໍຫຼາຍເຕີບຢູ່. ຈະວ່າຍັດເຂົ້າໄປນີ້ເຕັມເລີຍໄປຈັກນີ້ ໝູນ້ອຍເຈົ້າເນາະ. ໂດຍ. ອັນນີ້ກໍໂຕໃບນ້ອຍກໍເອົາໄວ້ໃຊ້ສອຍເນາະ ຊື້ເສື້ອຜ້າ ຫຼືວ່າຈຳເປັນບໍ່ ເສື້ອຜ້າຕ້ອງຊື້ບໍ່? ຊື້ບໍ່? ຊື້. ຊື້ແລ້ວເນາະ. ໂດຍ. ເລີ່ມໃຫຍ່ເປັນສາວແລ້ວກໍຕ້ອງມີເສື້ອຜ້າໜ້າແພເນາະ. ອັນນີ້ເພິ່ນຝາກມາໃຫ້ທາງນ້ອງໃຈດີ ພີ່ນ້ອງເອີຍເນາະ. ນ້ອງ ທັງນ້ອງໝູ່ຄູ່ນີ້ ເອື້ອຍນ້ອງນີ້ ເວລາໄປຫັ້ນຊື້ນັ້ນຊື້ນີ້ກໍ ຊື້ກິນນຳກັນບໍ່? ໂດຍ. ໄປຊາຍແດນນີ້ເຄີຍໄປບໍ່? ເຄີຍ ນ້າສາວ. ມີແຕ່ນ້າສາວພາໄປ ແຕ່ຊຸມເຈົ້າບໍ່ໄດ້ໄປເອງບໍ່? ຍັງບໍ່ກ້າແຫຼະເນາະ. ໂດຍ. ຢ້ານລົດຢ້ານລາງ ໃຫ້ນ້າສາວພາໄປ ເຕີມນ້ຳມົກນ້ຳມັນໃຫ້ເພິ່ນເດີ. ໂດຍ. ວ່າຢ່າງນັ້ນແນວນີ້ກໍໄດ້ ເປັນແຕ່ປະຢັດເອົາແຫຼະເນາະ. ເອົາ ບຸນມອບເງິນໃຫ້ພີ່ນ້ອງເອີຍເນາະ ໃບ 10 ກະ 100,000 ເນາະ ໃບ 20 200,000 ພີ່ນ້ອງເອີຍເນາະ ເປັນ 225,000 ເງິນ 500 ບາດເນາະ ຈາກຜູ້ໃຫຍ່ໃຈດີ. ພີ່ ມີວິລາຢູ່ຂ້າງພີ່ມາ ອ່ະ ຮັບເອົານຳບ່າວ. ເອີຍ ຂອບໃຈກ່ອນນະລູກ ຂອບໃຈ. ຂອບໃຈ. ນີ້ແຫຼະພີ່ນ້ອງເອີຍເນາະ ກະມອບເປັນທີ່ຮຽບຮ້ອຍເນາະ ເງິນໃຫ້ນ້ອງສະສົມໄວ້ເທື່ອລະເລັກເທື່ອລະໜ້ອຍເນາະ. ນ້ອງເພິ່ນກະສະຫຼາດຢູ່ ຊື້ໝູເນາະ. ໂດຍ. ຊື້ໝູມາຢອດກະປຸກໄວ້ພີ່ນ້ອງເອີຍ. ເອົາ ຢາກະຕິວຮັດໄວ້. ອັນນັ້ນນະ ບ່າວບຸນຂໍອະນຸຍາດຖາມອີກໜ້ອຍໜຶ່ງພີ່ນ້ອງເອີຍເນາະ ບ່າວບຸນຍັງສັບສົນຢູ່ ພໍ່ເຈົ້າຊື່ມືດແມ່ນພໍ່ແທ້ໆເຈົ້າບໍ່? ພໍ່ແທ້. ບາງຄົນຍັງບໍ່ຮູ້ເດ້ພີ່ນ້ອງ ບາງຄົນຍັງບໍ່ເຂົ້າໃຈວ່າ ພໍ່ນີ້ເປັນພໍ່ໃໝ່ຂອງນ້ອງເພິ່ນ ແຕ່ວ່າຄົນລະພໍ່ກັບນ້ອງຊາຍລາວບໍ່ ຫຼືພໍ່ດຽວກັນ? ບໍ່ ພໍ່ ຕ່າງ ຕ່າງກັນ. ອໍ ມັນຖິ້ມແຕ່ຕັ້ງນ້ອຍໆ ແລ້ວມາກັບມາເອງ. ແຕ່ກ່ອນເມຍໃໝ່ແລ້ວ ເມຍໃໝ່ແລ້ວກັບມາເອົາເມຍ ເອົາແມ່ຂ້ອຍອີກ ແລ້ວນັ້ນກໍເອົາເມຍໃໝ່ອີກ ເອົາເມຍໃໝ່ກໍກັບມາຫາແມ່ຂ້ອຍອີກ. ບັດນີ້ນ້ອງຊາຍເຈົ້ານີ້ເປັນລູກຂອງແມ່ເຈົ້ານີ້ບໍ່? ໂດຍ. ກໍເປັນສາຍເລືອດດຽວກັນລະເນາະ. ແມ່ນບໍ່? ຕ່າງພໍ່ຈຸແມ່. ຕ່າງພໍ່. ໂດຍ. ພໍ່ນ້ອງຊາຍລາວຢູ່ພຸ້ນ ພໍ່ເຈດີລາວຢູ່ພຸ້ນ. ຄືແມ່ຂອງນ້ອງໃຈດີນີ້ມີແຟນໃໝ່ລະເນາະ. ໂດຍ. ກໍຄືໄດ້ລູກໜຶ່ງ. ໂດຍ. ບໍ່? ໂດຍ. ແລ້ວຕອນນີ້ລາວປະກັນເນາະ. ໂດຍ. ປະກັນແລ້ວ ປະກັບຜົວໃໝ່ແລ້ວ ພໍດີພໍ່ນ້ອງໃຈດີກັບມາອີກແມ່ນບໍ່? ໂດຍ. ພໍ່ໃຈດີກັບປະເມຍໃໝ່ຄືກັນ. ປະແລ້ວກັບມາເຂົ້າ ວ່າງ່າຍ ແຍກທາງກັນໄປ ແລ້ວຕ່າງຄົນຕ່າງມີຄອບຄົວແລ້ວເນາະ. ໂດຍ. ເມຍລາວໄດ້ເລີຍສອງສາມຄົນ. ເມຍພໍ່. ເມຍພໍ່. ໂດຍ. ລາວປະມານ ລູກລາວຫຼາຍ ລູກລາວຈົນເປັນສາວແລ້ວ. ລູກລາວຈົນສ່ຳອົງມີພຸ້ນ. ອໍ ພີ່ນ້ອງເອີຍເນາະ ກໍບຸນເຂົ້າໃຈແລ້ວບັດນີ້ ບຸນຄິດວ່ານ້ອງຊາຍລາວກໍເປັນລູກຂອງພໍ່ລາວ ບໍ່ແມ່ນ ເປັນລູກຂອງພໍ່ໃໝ່ອີກເນາະ. ໂດຍ. ອັນນີ້ພໍ່ແທ້ເຈົ້າ ມັນຢູ່ນຳບັດນີ້ເນາະ. ໂດຍ. ບໍ່ຢາກເອີ້ນວ່າພໍ່ ເອີ້ນວ່າພໍ່ອາແຫຼະ. ພໍ່ອາແຫຼະ. ໂດຍ. ເມື່ອກີ້ແມ່ນພໍ່ເຈົ້າແລ້ວເມື່ອກີ້ເນາະ. ໂດຍ. ແມ່ນບໍ່? ໂດຍ. ຜູ້ທີ່ຍ່າງມາເຮືອນເມື່ອກີ້ ຈະມູກໂດ່ງແມ່ນບໍ່? ໂດຍ. ແມ່ນບໍ່? ດຽວມື້ໜ້າ ມື້ອື່ນລາວໄປໃສບໍ່ພໍ່ເຈົ້າ? ບໍ່ຮູ້ຄືກັນ. ມື້ນີ້ລາວບໍ່ໄດ້ໄປວຽກ ລາວມາວຽກກັນເນາະ. ໂດຍ. ລາວມາແຕ່ມື້ຄືນນະ. ມື້ວານພຸ້ນ. ເພາະວ່າຫຼາຍຜູ້ຫຼາຍຄົນກໍຈະເຫັນພໍ່ນ້ອງໃຈດີຢູ່ພີ່ນ້ອງເອີຍ. ມື້ໜ້າພຸ້ນແຫຼະເນາະ. ໂດຍ. ເອົາ ໂອເຄຊະ ຝາກຂອບໃຈທາງລຸງໃຈດີເພິ່ນແດ່ເນາະ. ຂອບໃຈລຸງທີ່ເອົາເງິນມາໃຫ້ຫຼານ. ໂດຍ. ໃຫ້ເພິ່ນຢູ່ດີມີແຮງ. ໃຫ້ຢູ່ດີມີແຮງ. ສຸຂະພາບຮ່າງກາຍແຂງແຮງ. ສຸຂະພາບຮ່າງກາຍແຂງແຮງ. ໃຫ້ໄດ້ບຸນໄດ້ກຸສົນຫຼາຍໆເດີ. ໃຫ້ໄດ້ບຸນໄດ້ກຸສົນຫຼາຍໆເດີ ທີ່ຊ່ອຍຫຼານເນາະ. ທີ່ຊ່ອຍຫຼານ. ໂດຍ ສາທຸ. ສາທຸ. ມີແຕ່ນ້ອງລ້ຽງກະໄປຫັ້ນໄປນີ້ກະຊື້ໃຫ້ເພິ່ນກິນເນາະ. ໂດຍ. ເພາະວ່ານ້ອງລ້ຽງກະ ເວົ້າງ່າຍໆ ມີແຕ່ຜູ້ໃຫຍ່ເພິ່ນຝາກມາໃຫ້ນ້ອງໃຈດີເພິ່ນຫັ້ນນະ ພີ່ນ້ອງເອີຍເນາະ. ກະນ້ອງກໍບໍ່ຕ້ອງເນື້ອນ້ອຍຕ່ຳໃຈເດີ. ບໍ່ເປັນຫຍັງເນາະ ສູ້ໆເນາະ. ໂດຍ. ຈັກມື້ ລາວມີກໍສ່ຳເຮົາມີຫັ້ນແຫຼະ. ເພາະວ່າ ຖ້າມີເງິນໄປໂຮງຮຽນກໍແບ່ງກັນ. ແບ່ງກັນຊື້ກິນນຳກັນນະເນາະ. ໂດຍ. ມັນກໍຖືກຕ້ອງ. ບາງເທື່ອມັນກໍມີ ມັນແບ່ງໃຫ້ເຮົາແດ່. ຕ່າງຄົນຕ່າງແບ່ງກັນເນາະ. ບາງທີພໍ່ອອກເງິນເດືອນລະໃຫ້ຜູ້ລະແສນ. ພໍ່ໃຜ? ພໍ່ນາງລ້ຽງ. ອໍ ພໍ່ນ້ອງລ້ຽງ ໃຫ້ຜູ້ລະແສນ ໃຫ້ນ້ອງນຳ. ໃຈດີກໍຢູ່ນຳກັນເດ້ ລາວກໍຕ້ອງໃຫ້. ໂດຍ ນັ້ນແຫຼະ ຢູ່ນຳກັນກໍແບ່ງປັນກັນເນາະ. ໂດຍ. ເວລານອນກໍນອນນຳກັນບໍ່? ໂດຍ ນອນນຳກັນ. ນັ້ນແຫຼະເດີ. ສູ້ໆເນາະ ນຳກັນນັ້ນແຫຼະພີ່ນ້ອງເນາະ ຮັກແພງກັນດີແລ້ວເດີ. ມີແຕ່ນ້າບ່າວຊິຂໍອະນຸຍາດເດີນທາງເມືອຫາພັກຜ່ອນກ່ອນເນາະ ເຮົາຂຶ້ນມາຮອດຍັງບໍ່ໄດ້ພັກຜ່ອນຢູ່ເນາະ. ຝາກເອົາລົດຖີບມາມອບໃຫ້ ແລ້ວກໍຊິໄປຫາຫ້ອງຫາຢູ່ບ່ອນນອນບາດນີ້ເດີ. ໂດຍ. ມື້ອື່ນຈັ່ງຊິມາຫຼິ້ນນຳ ຖ້າວ່າຍັງບໍ່ໄດ້ໄປໂຮງຮຽນເນາະ. ໄປກໍຕ້ອງທ່ຽງມາຄືເກົ່າເນາະ. ໂດຍ. ມີແຕ່ລະມັດລະວັງໃນການຂັບຂີ່ເດີ. ໂດຍ. ຖ້າວ່າຍັງຂີ່ຍັງບໍ່ແຂງແຮງກໍຢ່າຟ້າວເອົາໄປກໍໄດ້ເນາະ ຢ້ານລົດໃຫຍ່ເນາະ. ໄປຊະ ໂອເຄ ສະບາຍດີ. ສະບາຍດີ. ສະບາຍດີເດີ. ສະບາຍດີ. ມາ ຂໍໝາກລະເບີດແດ່. ໄປຊະ ໂອເຄ ພີ່ນ້ອງເນາະ ສາວບຸນກະຊິໄດ້ຂໍອະນຸຍາດຈົບຄລິບກ່ອນ ຄ່ຳມືດແລ້ວພີ່ນ້ອງ ຫາບ່ອນຫຼັບບ່ອນນອນກ່ອນ ມື້ອື່ນຈັ່ງສູ້ວຽກສູ້ງານຕໍ່ພີ່ນ້ອງເອີຍເນາະ. ຈັ່ງໃດກະທາງບຸນເອງຂໍຂອບບຸນຂອບຄຸນ ຂອບມຸກຂອບໃຈທາງຜູ້ໃຫຍ່ໃຈດີເນາະ ເບິດສູ່ຜູ້ສູ່ຄົນທີ່ຕິດຕາມນ້ອງເພິ່ນ ແລ້ວກໍເປັນກຳລັງໃຈໃຫ້ນ້ອງໆເພິ່ນເນາະ ຈົນມີລົດຖີບຂີ່ເນາະ. ແລ້ວກໍຂອບໃຈທາງຜູ້ໃຫຍ່ໃຈດີທີ່ມອບເງິນໃຫ້ກັບນ້ອງໃຈດີເພິ່ນ ພໍໄດ້ມີເງິນຄ່າໄປຮ່ຳໄປຮຽນເນາະ ຫຼືວ່າໃຫ້ທຶນການສຶກສາພີ່ນ້ອງເອີຍເນາະ. ກໍຂໍໃຫ້ນ້ອງຕັ້ງອົກຕັ້ງໃຈເດີ ບໍ່ໄດ້ຮຽນກໍໃຫ້ເປັນຄົນດີເນາະ ເປັນຄົນດີຂອງພໍ່ແມ່ເນາະ ຂອງໝູ່ຄູ່ເອື້ອຍນ້ອງເດີ. ສາວບຸນເຊື່ອວ່າຄົນເຮົາຖ້າເຮັດຄວາມດີນະ ຍ່ອມຊິໄດ້ດີເນາະ. ໂດຍ. ຂໍໃຫ້ທຳດີຕໍ່ໄປເດີ. ໂດຍ. ໄປຊະ ສະບາຍດີ. ສະບາຍດີ. ສະບາຍດີ ບາຍບາຍພີ່ນ້ອງເອີຍເນາະ. ໄປ ໂອເຄ ພີ່ນ້ອງເອີຍເນາະ ບຸນກໍຊິໄດ້ຂໍອະນຸຍາດຈົບຄລິບກ່ອນ ລາພີ່ນ້ອງພຽງສ່ຳນີ້ກ່ອນເດີ. ພົບພໍ້ກັນໃນຄລິບໜ້າເນາະ. ຂອບຄຸນ ຂອບໃຈຂອງພີ່ນ້ອງ FC ທຸກຄົນທີ່ໃຫ້ກຽດຕິດຕາມ ແລະ ຮັບຊົມ ເປັນກຳລັງໃຈກັບບຸນຕະຫຼອດມາເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.